ພີ່ນ້ອງເອີຍ ມາອີກບາດນີ້ລົດເພິ່ນໃສ່ຝາແລ້ວເນາະ ໃສ່ຝາໄມ້ເຊີລາເລີຍເດີ ບາດນີ້ພີ່ນ້ອງເອີຍ ງາມອ່ອງຕ້ອງເນາະ. ອັນນີ້ຈະເປັນປ່ອງຢ້ຽມເດີພີ່ນ້ອງເດີເນາະ ປ່ອງຢ້ຽມນີ້ ເອົາປ່ອງໜຶ່ງເນາະ. ເຮັດປ່ອງໜຶ່ງພີ່ນ້ອງເອີຍ. ວ່າແສນໃຫ້ເພິ່ນວັດແທກນະ 50 ຄູນແມັດນີ້ແຫຼະເນາະ ເພາະວ່າບານນີ້ກະມັນຢູ່ໃນລະຫວ່າງ 50 ຄູນແມັດພີ່ນ້ອງເອີຍ. ມາທາງເທິງ ເທິງຫຼັງ ອັນນີ້ຄືວ່າເທິງຫົວນອນພີ່ນ້ອງເອີຍ. ອັນນີ້ກະ ເພິ່ນຕັ້ງເຊັນຮຽບຮ້ອຍໝົດແລ້ວ ອັນນີ້ ໄວດີອັນນີ້ເນາະ. ຄັກໆໆໆ ພີ່ນ້ອງເອີຍ. ແລ້ວປະໄດ້ນີ້ເນາະ ຍັງເຫຼືອແຕ່ມຸງກັບໃສ່ຝາບາດນີ້ພີ່ນ້ອງເອີຍ. ລູກຕອກລູກຕິ່ງເພິ່ນກໍໃສ່ຮຽບຮ້ອຍເບິດແລ້ວນີ້ເນາະ. ໂອ້ ໂຫ ລູກຕິ່ງເພິ່ນກໍໃສ່ແລ້ວພີ່ນ້ອງເອີຍ. ລູກຕິ່ງນີ້ເປັນໄມ້ 48 ເລີຍເນາະ ໄມ້ 48 ລຽງເລີຍພີ່ນ້ອງເອີຍ. ໃສ່ ໂອ້ ຍັງແຕ່ໝ່ອງຂຶ້ນນີ້ແຫຼະ ຍັງຍາກຢູ່ເນາະ. ປ່ອງຢ້ຽມທີ່ແບບເອົາໄມ້ 48 ຕັ້ງສາກຂຶ້ນໄປເລີຍພີ່ນ້ອງເອີຍ ແລ້ວກໍປິດເປີດຢູ່ນີ້ເລີຍເນາະ. ເພິ່ນກໍຊິເຮັດແນບໄວ້ໃຫ້ຢູ່ພຸ້ນແຫຼະພີ່ນ້ອງເອີຍ ບໍ່ຍາກປານໃດດອກເນາະ ພີ່ນ້ອງເອີຍ. ເອົາ ຂຶ້ນມາເບິ່ງບັນຍາກາດຢູ່ເທິງ ອັນນີ້ໄມ້ພະນັກເນາະ. ນີ້ ໄມ້ພະນັກລູກຕິ່ງເນາະ ລູກຕິ່ງນີ້ເອົາເປັນໄມ້ຕົວນີ້ແຫຼະພີ່ນ້ອງເອີຍເນາະ ໄມ້ 48 ເຮົານີ້ແຫຼະ ກໍຖືວ່າງາມຢູ່ພີ່ນ້ອງເອີຍເນາະ. ນີ້ພໍດີສູງເຕີບຢູ່ ແລ້ວກໍປ່ອງຢ້ຽມກໍສູງເຕີບຢູ່ເນາະ. ນີ້ພໍດີບໍ່ໄດ້ຕ່ຳໄດ໋ພີ່ນ້ອງເອີຍ ເດັກນ້ອຍນີ້ຖືວ່າປີນຂຶ້ນບໍ່ໄດ້ເນາະ ສູງເຕີບຢູ່. ປະມານນີ້ພີ່ນ້ອງເອີຍ. ໂທ້ ຄັກໆໆໆ ເນາະ ລຽງສະຫຼອຍຢູ່ພີ່ນ້ອງ. ພີ່ນ້ອງເອີຍ ມາອີກບາດນີ້ລົດເພິ່ນໃສ່ຝາແລ້ວເນາະ ໃສ່ຝາໄມ້ເຊີລາເລີຍເດີ ບາດນີ້ພີ່ນ້ອງເອີຍ ງາມອ່ອງຕ້ອງເນາະ. ເອົາ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ເປີດພາບມາກະຢູ່ເຮືອນ ໜ້າເຮືອນໜ້າຊານຂອງທາງເອື້ອຍນວນພີ່ນ້ອງເອີຍເນາະ. ມາມື້ນີ້ກະຖືວ່າເພິ່ນໄດ້ໃສ່ຝາແລ້ວ ທາງຊ່າງເພິ່ນເນາະ. ອັນນີ້ຈະເປັນປ່ອງຢ້ຽມເດີພີ່ນ້ອງເດີເນາະ ປ່ອງຢ້ຽມນີ້ ເອົາປ່ອງໜຶ່ງເນາະ ເຮັດປ່ອງໜຶ່ງພີ່ນ້ອງເອີຍ. ວ່າແສນໃຫ້ເພິ່ນວັດແທກນະ 50 ຄູນແມັດນີ້ແຫຼະເນາະ ເພາະວ່າບານນີ້ກະມັນຢູ່ໃນລະຫວ່າງ 50 ຄູນແມັດພີ່ນ້ອງເອີຍເນາະ. ແຕ່ວ່າເຮົາບໍ່ໄດ້ໃສ່ວົງກົບພີ່ນ້ອງເອີຍເນາະ ແບບວ່າຕີຂອບເອົາໂລດຊີ້ນະເນາະ. ປະມານນີ້ແຫຼະ ຄັ້ງນີ້ເຮົາບໍ່ໄດ້ໃສ່ປ່ອງຢ້ຽມພີ່ນ້ອງເອີຍເນາະ ໃສ່ແຕ່ໝ່ອງຫ້ອງນອນ. ແລ້ວກໍມາທາງເທິງ ເທິງຫຼັງ ອັນນີ້ຄືວ່າເທິງຫົວນອນພີ່ນ້ອງເອີຍ. ອັນນີ້ກໍ ເພິ່ນຕັ້ງເຊັນຮຽບຮ້ອຍໝົດແລ້ວ ອັນນີ້ ໄວດີອັນນີ້ເນາະ. ຄັກໆໆໆ ພີ່ນ້ອງເອີຍ ແລ້ວປະໄດ້ນີ້ເນາະ ຍັງເຫຼືອແຕ່ມຸງກັບໃສ່ຝາບາດນີ້ພີ່ນ້ອງເອີຍ. ລູກຕອກລູກຕິ່ງເພິ່ນກໍໃສ່ຮຽບຮ້ອຍໝົດແລ້ວນີ້ເນາະ. ໂອ້ ໂຫ ລູກຕິ່ງເພິ່ນກໍໃສ່ແລ້ວພີ່ນ້ອງເອີຍ. ລູກຕິ່ງນີ້ເປັນໄມ້ 48 ເລີຍເນາະ ໄມ້ 48 ລຽງເລີຍພີ່ນ້ອງເອີຍ. ບໍ່ໄດ້ເອົາລູກຕິ່ງແບບວ່າເຮົາຊື້ເອົານຳເພິ່ນຊຽນຫັ້ນນະເນາະ. ລວດລາຍນີ້ກໍງາມຢູ່ເນາະ. ລູກຕິ່ງແບບນີ້ກໍງາມຢູ່ພີ່ນ້ອງເອີຍນີ້ເນາະ. ງາມຢູ່ໄດ໋ພີ່ນ້ອງເອີຍເນາະ. ເອົາໄມ້ 48 ລຽງເລີຍພີ່ນ້ອງເອີຍ. ກໍງາມໄປອີກມ້ວນໜຶ່ງເນາະ. ຖືວ່າພໍເບິດເລີຍນະເນາະ. ໄມ້ເຊັນໄມ້ຫຍັງນີ້ຖືວ່າພໍພີ່ນ້ອງເອີຍ. ຄັກໆໆໆ ຖືວ່າໃກ້ຈະສຳເລັດແລ້ວລະພີ່ນ້ອງເອີຍ. ໃກ້ຈະໄດ້ຂຶ້ນຢູ່ຂຶ້ນນອນແລ້ວເນາະ. ແຕ່ວ່າໂຕຄັນຫ້ອງນີ້ມັນບໍ່ພໍເດ້ນີ້ເນາະ ໄມ້ເຊັນຝານີ້ ໄມ້ເຊັນບໍ່ພໍ. ສະບາຍດີເອື້ອຍ. ສະບາຍດີ. ໃສທາງຊ່າງເພິ່ນໄປທາງໃດແຫຼະ? ໄປປົງທີ່ຢູ່ຄຳພະແນພຸ້ນ. ໄປບ້ານຄຳພະແນ. ໂດຍ. ເພິ່ນບໍ່ໄດ້ເຮັດບໍ່ຊ່ວງບ່າຍນີ້? ບໍ່ໄດ້ເຮັດ ເພິ່ນປົງທີ່ ຊ່ວງບ່າຍ. ມື້ເຊົ້ານີ້ເພິ່ນມາເຮັດຢູ່ບໍ່? ມາເຮັດເຊົ້ານີ້ເລີຍຫັ້ນ. ເຊົ້າວັງໜຶ່ງນີ້. ບໍ່? ກະເລີກວັງໜຶ່ງນີ້. ບໍ່? ກະເລີກວັງໜຶ່ງ. ເລີກແລ້ວກະເພິ່ນບໍ່ໄດ້ ຊ່ວງບ່າຍບໍ່ໄດ້ມາເນາະ. ໂດຍ. ເພິ່ນປົງທີ່ຢູ່ຄຳພະແນສອງ. ເອົາອອກແດ່. ຂອນພຸ້ນ. ຄືວ່າທາງອັນພໍ່ຊ່າງເພິ່ນໄປຊື້ເຫຼັກຕະປູເອງບໍ່ເຊົ້ານີ້? ໂດຍ. ເພິ່ນໄປຊື້ເຫຼັກຕະປູ ພີ່ນ້ອງເອີຍເນາະ. ເພິ່ນຊື້ເຫຼັກຕະປູແສນໜຶ່ງ ແສນໜຶ່ງ. ບໍ່ໄດ້ ຖ້າເພິ່ນມາເຮັດວຽກພຸ້ນແຫຼະ ວ່າຈະຊິຈ່າຍນຳເພິ່ນພຸ້ນແຫຼະ. ດິນເດ້ ເພິ່ນຊິເອົາຢູ່ໃສດິນນະ? ຈັກ. ເຮັດຕັ້ງບໍ່? ຈັກເດີ ດິນເຮັດຈັ່ງໃດເນາະ ເທພື້ນເນາະ. ມັນກໍ ເຈົ້າວ່າຄືເອົາໂລດ. ຫື? ເບິ່ງ ດຽວວ່າຊັ້ນ ໂທຖາມເພິ່ນກໍໄດ້ ເພິ່ນຊິມາເຮັດຢູ່ບໍ່ ຫຼືວ່າມື້ອື່ນບໍ່? ຕອນແລງນີ້ບໍ່ໄດ້ ເພິ່ນບອກ. ຮະ? ໄປວຽກ. ບໍ່ຢາກຮູ້ນະວ່າເພິ່ນຊິໄດ້ມາເຮັດບໍ່ ຫຼືວ່າຈັ່ງໃດ? ມາວ່າບໍ່ພໍຊ່າງເພິ່ນເນາະ ມາແລ້ວບໍ່ພໍຊ່າງ. ໄປແລ້ວນະ. ໄປມື້ແລງ. ໄປເຖາະ ຢ້ານບໍ່ທັນປົງເປັນ. ມີແຕ່ເຂົາສັ່ງບອກວ່າ ຖ້າເຂົາໃຫ້ເງິນໃຫ້ປະນຳເຈົ້າເດີ 120,000. ເປັນຫຍັງ ຖ້າວ່າແສນຊິຈ່າຍພ້ອມກັບອັນດິນແຮ່ດິນຊາຍພຸ້ນແຫຼະກໍໄດ້. ໂດຍ. ບໍ່ຕິດຊ້ຳ. ເອົາເຮີ້ຍ ຢ່າໄລ່ກັນດ້ວຍ ເຈັບໄດ໋. ໄປນ້ອງ ໄປ ໄປ ຫັ້ນອີຫຼອຍຫັ້ນ ເຮັດມັນຫຍັງ ໄມ້ບໍ່ພໍແລ້ວບາດນີ້ເນາະ. ໄມ້ຕົວໃດ? ໄມ້ 48 ນັ້ນແຫຼະນີ້ບໍ່ພໍ ຕາມທີ່ບ່າວແສນເບິ່ງ ເພາະວ່າຍັງຂັ້ນຫ້ອງອີກເດ້ ທາງໜ້າມັນນີ້. ໂດຍ. ເບິດແລ້ວແມ່ນບໍ່ເອື້ອຍ? ໄມ້ 48 ເພິ່ນເອົາຂຶ້ນເບິດແລ້ວແມ່ນບໍ່? ເບິດຕົວນີ້ບໍ່? ຫຼືວ່າຢູ່ເທິງກໍມີບໍ່? ຂ້ອຍກໍບໍ່ໄດ້ຂຶ້ນເບິ່ງ. ບໍ່ ດຽວຈັ່ງຖ້າຖາມທາງຊ່າງເພິ່ນອີກເນາະ. ໂດຍ. ເພາະວ່າຄັນໄລ່ເພິ່ນຍັງບໍ່ທັນໄດ້ເຮັດເນາະ. ຍັງຂຶ້ນຍາກຢູ່ພີ່ນ້ອງເອີຍ ດຽວ ໃຫ້ໝົດກ່ອນ. ເພາະວ່າຕັ້ງເຊັນນີ້ກະ ດຽວຈະໃຫ້ເພິ່ນໄລ່ເບິ່ງນີ້ ເພາະວ່າມັນຕ້ອງໄດ້ຂັ້ນຫ້ອງເດ້ ຂັ້ນກາງເພິ່ນຍັງອີກ ໜຶ່ງ ສອງ ສາມ ສາມແຜງ ສາມຫ້ອງເນາະ. ເພາະວ່າເພິ່ນເອົາມາໃສ່ໂຕໄມ້ພະນັກນີ້ກ່ອນເດ້ ໃຫ້ມັນພໍໂຕນີ້ກ່ອນ ແລ້ວກະຂັ້ນໄດອີກບາດນີ້ ຂັ້ນໄດມັນກະຊິມີຮາວອີກຂຶ້ນອີກ. ມັນອາດຈະບໍ່ມີນຳໄມ້ເຊັນ ຢູ່ເທິງ ບໍ່ມີ ມັນຕ້ອງຂຶ້ນເບິ່ງຢູ່ເທິງພຸ້ນແຫຼະ. ເບິດແລ້ວບໍ່? ເບິດເນາະ ອັນນັ້ນນ້ອງຈ້ານັ້ນມານັ່ງ. ກາຍເຈົ້າໃນເນາະ. ອຶບ ເນຍ ມັນກໍບໍ່ພໍແລ້ວ ຍັງກໍຍັງບໍ່ພໍ. ໂອ້ຍ ໄປດິນ ຍັງເຫຼືອ ມຸງນີ້ເພິ່ນເອົາໄວ້ນຳຫຼັງບໍ່ ມຸງນີ້ເນາະ? ເພິ່ນຊິແອມແລ້ວລະວ່າຈັ່ງມຸງເນາະ. ບໍ່ ປະມານນັ້ນແຫຼະ. ຮະ? ໄມ້ 48 ຍັງຫຼາຍບໍ່? ຢູ່ເທິງພຸ້ນຊັ້ນເນາະ. ໂດຍ ໂດຍ. ເພິ່ນເອົາຂຶ້ນເທິງເບິດແຫຼະ. ພໍດີແລ້ວເອົາໄວ້ຄັນ ໄມ້ຄັນ ເສມັນໄດ້ຢູ່ດອກ ເຫຼືອດອກ. ວ່າໃຫ້ເພິ່ນນະຂຶ້ນປະຢູ່ເທິງໝົດ. ເບິ່ງ ດຽວວ່າຊິຂຶ້ນໄປເບິ່ງທາງເທິງກ່ອນ ຂຶ້ນເບິ່ງກ່ອນ. ມັນຍັງຂຶ້ນຍາກຢູ່ເດ້ພີ່ນ້ອງເອີຍເນາະ. ດຽວວ່າຊິຂຶ້ນໄປເບິ່ງກ່ອນເນາະ. ອັນຖ້າຍື່ນກ້ອງໃຫ້ແດ່ນະ. ເອື້ອຍ ຈັບມາ ຈັບໃຫ້ແດ່. ຖ້າຍື່ນກ້ອງໃຫ້ບ່າວແສນເດີ. ຊິຂຶ້ນໄປເບິ່ງທາງເທິງກ່ອນ. ອຶບ ເບິດໄປຈັກຕັບແລ້ວນີ້? ຍັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ອໍ ເພິ່ນໃຫ້ເບິດໄປສາມຕັບເນາະ. ອຶບ ໃສ່ ໂອ້ ຍັງແຕ່ໝ່ອງຂຶ້ນນີ້ແຫຼະ ຍັງຍາກຢູ່ເນາະ. ອຶບ ໃສ່ ມາ ໂອເຄ ໂອເຄ ຂອບໃຈຫຼາຍໆ. ພີ່ນ້ອງເອີຍ ກໍຖືວ່າຍັງຫຼາຍເຕີບຢູ່ພີ່ນ້ອງເອີຍເນາະ. ໄມ້ ສວນໄມ້ສວນຕອກຢູ່ເທິງນີ້ກະເພິ່ນຕັດຍັງບໍ່ທັນໄດ້ເກັບຢູ່ພີ່ນ້ອງເອີຍ. ນີ້ຍັງບໍ່ທັນໄດ້ມ້ຽນ. ອັນນີ້ຈະເປັນເຫຼັກຕະປູ ເພິ່ນເອົາມາຕອກໄມ້ໂຊລາເນາະ. ມື້ເຊົ້ານີ້ທາງພໍ່ຊ່າງເພິ່ນຂັບລົດອອກໄປເອົາເອງພີ່ນ້ອງເອີຍເນາະ. ນີ້ ຊິກັບກ້ອງໃໝ່ກ່ອນ. ເອົາເນາະ ເອົາ ຂຶ້ນມາເບິ່ງນຳກັນພີ່ນ້ອງເອີຍ. ອັນນີ້ຈະເປັນປ່ອງຢ້ຽມເນາະ ປ່ອງຢ້ຽມທີ່ແບບເອົາໄມ້ 48 ຕັ້ງສາກຂຶ້ນໄປເລີຍພີ່ນ້ອງເອີຍ ແລ້ວກໍປິດເປີດຢູ່ນີ້ເລີຍເນາະ. ເພິ່ນກໍຊິເຮັດແນບໄວ້ໃຫ້ຢູ່ພຸ້ນແຫຼະພີ່ນ້ອງເອີຍ ບໍ່ຍາກປານໃດດອກເນາະ. ຄັກໆຢູ່ ມີປ່ອງໜຶ່ງເນາະ ພໍໄດ້ໃຫ້ອາກາດລົມເຂົ້າ ແລ້ວກໍປະຕູກໍຢູ່ນີ້ພີ່ນ້ອງເອີຍ. ອໍ ແປວ່າເພິ່ນຕັ້ງເຊັນນີ້ແບບຕັ້ງແບບໃສ່ແປ້ນ ຄືວ່າແຫຼະ ມັນກໍຕ້ອງຖີ່ແດ່ພີ່ນ້ອງເອີຍເນາະ ປະມານນີ້ ເພາະວ່າເຮົາໃສ່ໄມ້ເຊີລາເດ້. ຖ້າແປ້ນຜານີ້ເຮົາທຳມະດານີ້ກະນັ້ນຢູ່ ເຮົາກໍໃສ່ຫ່າງກວ່ານີ້ກໍໄດ້ຢູ່ ແຕ່ວ່ານີ້ເຮົາໄມ້ເຊີລາຍັງມັນອ່ອນເດ້ພີ່ນ້ອງເອີຍ. ຂຶ້ນມາເທິງໆໂລດເນາະ ຄັກອີ່ຫຼີອັນນີ້ ເນາະ. ປະມານນີ້ເດີພີ່ນ້ອງເອີຍເນາະ ຂຶ້ນມາເບິ່ງບັນຍາກາດຢູ່ເທິງ. ອັນນີ້ໄມ້ພະນັກເນາະ ນີ້ ໄມ້ພະນັກລູກຕິ່ງເນາະ ລູກຕິ່ງນີ້ເອົາເປັນໄມ້ຕົວນີ້ແຫຼະພີ່ນ້ອງເອີຍເນາະ ໄມ້ 48 ເຮົານີ້ແຫຼະ ກໍຖືວ່າງາມຢູ່ພີ່ນ້ອງເອີຍເນາະ. ນີ້ພໍດີສູງເຕີບຢູ່ ແລ້ວກໍປ່ອງຢ້ຽມກໍສູງເຕີບຢູ່ເນາະ. ນີ້ພໍດີບໍ່ໄດ້ຕ່ຳໄດ໋ພີ່ນ້ອງເອີຍ ເດັກນ້ອຍນີ້ຖືວ່າປີນຂຶ້ນບໍ່ໄດ້ເນາະ ສູງເຕີບຢູ່. ປະມານນີ້ພີ່ນ້ອງເອີຍ. ໂທ້ ຄັກໆໆໆ ເນາະ ລຽງສະຫຼອຍຢູ່ພີ່ນ້ອງເອີຍ ຖືວ່າໂອເຄ ງາມຢູ່ພີ່ນ້ອງເອີຍ ເຮັດແບບນີ້ກະເນາະ. ເຖິງຈະບໍ່ແມ່ນລູກຕິ່ງກະໄດ້ຢູ່ເນາະ. ຍັງເຫຼືອແຕ່ຫ້ອງເພິ່ນຍັງບໍ່ທັນໄດ້ຕັ້ງເນາະ ວົງກົບນີ້ພີ່ນ້ອງເອີຍ. ພໍດີງາມເລີຍເພິ່ນ ຖ້າວ່າເພິ່ນເຮັດຄັນໄດແລ້ວນີ້ແຮງຄັກເລີຍ ແຮງສະດວກກວ່ານີ້ເນາະ ເວລາເຮົາຂຶ້ນມາ. ຂ້າງນັ້ນກະແອ້ມມາຮອດພີ້ເລີຍ ເວລາຝົນຕົກຝົນລິນມັນກະໄຄແດ່ພີ່ນ້ອງເອີຍເນາະ ມັນຈັ່ງບໍ່ສາດຊີ້ນະ ເຮົາຂັງແບບຊີ້ນະ ມັນກະບໍ່ສາດ. ເປັນລົມເພິ່ນກະໃສ່ຮຽບຮ້ອຍແລ້ວ. ໂທ້ ເພິ່ນໄປສາມຕັບແລ້ວພີ່ນ້ອງເອີຍ ປະມານນີ້ເນາະ. ງາມໆ ເອົາ ອົດໃຈລໍອີກຄາວໜຶ່ງເດີພີ່ນ້ອງເດີເນາະ ອີກບໍ່ດົນກໍຄືຊິແລ້ວສຳເລັດແລ້ວ ເຮືອນຂອງສາວນວນເພິ່ນນີ້ກໍໄດ້. ພາກັນນັ່ງພິງແດດບໍ່? ເອີຍເນາະ ກະປະມານນີ້ແຫຼະພີ່ນ້ອງເອີຍ ມາກະບໍ່ພໍ້ຊ່າງເພິ່ນຊ້ຳເນາະ. ເອີຍ ກະບໍ່ເປັນຫຍັງດອກພີ່ນ້ອງເອີຍ ເພິ່ນກະມາເຮັດ ເຮົາກະມາອັບເດດໃຫ້ພີ່ນ້ອງເພິ່ນເບິ່ງ. ອີກມື້ສອງມື້ກະຄົງຊິແລ້ວຢູ່ ສອງສາມມື້ເນາະ ເອົາເພິ່ນຕັ້ງເຮັດດີໆກະໄດ້. ເອີຍ ໄປຍໍອັນໄມ້ແປ້ນມາຢູ່ ໄປໃຫ້ທາງຊ່າງເພິ່ນ ເພາະວ່າແຊນໄປຊື້ແປ້ນມານະ ຊື້ແປ້ນອັນ ເພິ່ນວ່າມັນບໍ່ພໍແຜ່ນໜຶ່ງບໍ່ ກໍເລີຍຊື້ມາ ແວະໄປຊື້ມາທາງມາພີ່ນ້ອງເອີຍ ເອົາມາໃຫ້ແປ້ນລົມພີ່ນ້ອງເອີຍ ຮະ ເອົາແປ້ນລົມເລີຍ ໃສ່ແປ້ນລົມຫັ້ນ ໃຊ່ຢູ່ບໍ່ແປ້ນລົມ ຮະ ນີ້ໃສ່ແປ້ນລົມນີ້ ໂທ້ ມີແຕ່ໃຫ້ເພິ່ນເຮັດໄປກ່ອນພີ່ນ້ອງເອີຍເນາະ ອັນໃດທີ່ບໍ່ພໍກໍຈັ່ງວ່າກັນໃໝ່ ເຮົາກໍມາອັບເດດເບິ່ງກ່ອນ ຊ່າງເພິ່ນໂທຫາບ່າວແສນຕັ້ງແຕ່ເຊົ້າພຸ້ນ ຂຶ້ນມາໄວເດີວ່າຊັ້ນ ບໍ່ມີຕະປູເຮັດໄດ້ວ່າຊັ້ນ ບໍ່ແລ້ວໄດ້ວ່າຊັ້ນ ບໍ່ມີແນວເຮັດໄດ້ວ່າ ບັດໃຫ້ໄປຊື້ຕະປູແລ້ວບັດວ່າ ບໍ່ຢູ່ເນາະ ໂອ້ຍ ທາງສາວນວນເພິ່ນກໍນັ່ງແຍງເລີຍເນາະ ງາມຢູ່ບໍ່ເອື້ອຍ ເປັນຈັ່ງໃດ? ໂດຍ ຮັກຢູ່ບໍ່? ຖືກໃຈຢູ່ບໍ່? ນະ ຮະ ແຕ່ເກົ່ານີ້ ແຕ່ເກົ່ານີ້ບໍ່ໄດ້ຄ່ອຍຢູ່ ແຕ່ເກົ່ານີ້ບໍ່ໄດ້ຢູ່ເຮືອນ ອັນນີ້ໄດ້ເຮືອນໃໝ່ແລ້ວ ບໍ່ໄດ້ໄປໃສ ແຍງ ແຍງເຮືອນງາມຊະກ່ອນເນາະ ບໍ່ໄດ້ຫາກິນຫາຫຍັງເດີ ໂຍ ວ່າເນາະ ຊ່ວງນີ້ກະທາງຊ່າງເພິ່ນມາເຮັດເຮືອນ ເພິ່ນກະບໍ່ໄປ ບັດເຮືອນແລ້ວລາວກໍຕ້ອງໄປໄດ໋ເນາະ ເຮືອນແລ້ວແລ້ວບໍ່ໄປນີ້ ຫ້ວຍ ບໍ່ມີກິນໄດ໋ເນາະ ເຮືອນແລ້ວແລ້ວກໍ ເຮົາກໍໄປຫາຢູ່ຫາກິນປົກກະຕິຫັ້ນແຫຼະ. ໂອ້ຍ ຄືນນັ້ນແຮງບໍ່ໄດ້ນອນ ເທົ່ານາວາວຜູ້ຢູ່ໄກ ນາວາວເອີຍ ນາວາວເອີຍ ວ່າ ໂອ້ຍ ຂ້ອຍວ່າເຈົ້າໄປຈະນອນຫຼາຍ ໝາເຫົ່າໝົດຄືນໂລດ ໝາເພິ່ນເຫົ່າທັງນັ້ນທັງນີ້ເດ້ ໝາເຫົ່າຕິ ເປັນຫຍັງຄືວ່າໝາເຫົ່າ? ຢ້ານມັນເຫັນຄົນນີ້ ບໍ່ ກາງຄືນນີ້ບໍ່? ໄດ້ລະປະມານ 11 12 ໂມງນີ້ແຫຼະ ຫາເຍືອງເບິ່ງໝົດແຖວນີ້ບໍ່ເຫັນ ໝາເຫົ່າບໍ່? ວ່າແລ້ວກາງຄືນເນາະ ທີ່ມັນເຫັນຫັ້ນນີ້ ເປັນຍ່າງກະຈອກກະແຈກ ມັນກະເຫົ່າແລ້ວແຫຼະເນາະ ໝາມັນເຫັນຄົນແລ້ວມັນຈັ່ງເຫົ່າ ແມ່ນ ເຫົ່າໄດ໋ ທາງນັ້ນນີ້ ຊຸມເຂົ້າກັນນຸ່ງ ປຸກໄຟແລ້ວ ວ່າພໍ່ເຖົ້າ ພໍ່ເຖົ້າ ວ່າໝາເຫົ່າໄຟນີ້ ຈັກເດ້ ວ່າຊ່ອງບຸກ ມາແລ້ວກະ ຕັ້ງແຕ່ມາຢູ່ນີ້ ຄືເລື່ອງໝາເຫົ່າຕະຫຼອດເລີຍ ບໍ່ ຫາກະເຫົ່າ ເປັນກາງຄືນບໍ່? ບໍ່ ຫາກະເຫົ່າ ຄືນໜຶ່ງສອງຄືນນີ້ນະລູກເອີຍ ບໍ່ໄດ້ເຫົ່າຂະໜາດດອກ ກະເຫົ່າທຳມະດານີ້ແຫຼະເນາະ ບໍ່ມີຫຍັງດອກພີ່ນ້ອງເອີຍ ໄຄດອກເຄື່ອງ ເຄື່ອງເຮົາກະເພິ່ນກະໃສ່ເບິດເດ້. ຂ້ອຍເຫັນເອົາຂຶ້ນສັງກະສີປານໃນເຮືອນ ຄັນວ່າບໍ່ ຊິເອື້ອອ້າຍ ບໍ່ຄັກກໍເອົາຂຶ້ນໄວ້ ຂຶ້ນໄວ້ທາງເຮືອນກໍໄດ້. ໂອ້ຍ 10 20 ພັນ ໝູ່ກໍເອົາແລ້ວເດ້. ໂອ້ຍ ນີ້ໆ ປະໃນບ່ອນຂ້າງເຈົ້າເນາະ. ສ່ວນໄມ້ສ່ວນຕອກນະ ເກັບໄວ້ເດີ ເກັບໄວ້ດີໆເດີ. ສ່ວນໄມ້ສ່ວນຫຍັງ ຄັນຄືວ່າເສດມັນນະ ເຮົາເກັບທ່ອນໄວ້ ທ່ອນໄວ້ ເອົາໄວ້ ມັນກະນີ້ແຫຼະ ເກັບໄວ້ທ່ອນໄວ້ນະ ເທິງເຮືອນຍັງຫຼາຍຢູ່ ແຕ່ວ່າຕອນນີ້ເກັບຍັງບໍ່ແລ້ວ ແລ້ວເກັບຕອນນີ້ນະ ຖ້າເພິ່ນເຮັດແລ້ວກ່ອນ. ຕິດຕາມເບິ່ງກັນແຫຼະພີ່ນ້ອງເນາະ ວ່າມັນຊິອອກມາເປັນແນວໃດ ແຕ່ເຮົາກະຄືຊິອອກມາໃນແບບນັ້ນແຫຼະເນາະ. ກໍງາມຢູ່. ຄັນບໍ່ອອກໃນແບບເຂົາກໍ ງາມຢູ່ບໍ່ນີ້ພໍ່? ງາມຢູ່ບໍ່ເຮືອນນີ້? ງາມ ລູກງາມ. ຮັກຢູ່ເນາະ. ລາວແລ້ວ ຊ່ຳພໍ່ຊ່ຳແມ່ເຮົາກໍຍັງບໍ່ໄດ້ລູກເອີຍ. ເອົາປະ ອີ່ຫຼີ ບໍ່ແມ່ນຂ້ອຍອັນນັ້ນ ຄົນໃນບ້ານເຮົາວ່າ ບໍ່ໝົດເຮືອນບ້ານອັນນີ້ມີໃຜເຮັດ. ບໍ່ມີໃຜໄດ້ ບ້ານເຮົານີ້ເດີ. ບໍ່ມີເລີຍ ຊົງນີ້ບໍ່ມີເລີຍ. ບໍ່ມີ. ຖືວ່າເຫຼັ້ນກວ່າໝູ່ໃນໝູ່ບ້ານເລີຍເນາະ. ຖືວ່າເຫຼັ້ນກວ່າໝູ່ເລີຍພີ່ນ້ອງເອີຍ. ແລ້ວຈັກໜ້ອຍຊິສະຫຼອງໃຫ້ຈັ່ງ. ຈັກແລ້ວ ຂ້ອຍກໍວ່າສຸດຫົວໜ້າເພິ່ນແຫຼະເນາະ. ເຂົາ ລາວລຸ່ມມາແຕ່ເທິງ ແຕ່ລຸ່ມເຂົາມາເຂົາທວງ. ງາມເນາະ. ໂດຍ ໂດຍ ໂດຍ. ບໍ່ເຄີຍເຫັນຈັກເທື່ອເດ້ ໃນບ້ານນີ້ມັນບໍ່ມີໃຜໄດ້ເດ້. ບໍ່ ໄດ້ເຮືອນດຽວນີ້ແຫຼະ. ເບິດໝູ່ບ້ານນີ້ມີເຮືອນແຕ່ສະນວນນີ້ບໍ່ຄືໝູ່ເນາະ. ໂດຍ. ເຂົາ ມາເຂົາກໍຖາມ. ແຕ່ກໍບໍ່ໄດ້ລື່ນໝູ່ແລ້ວຫວາ ກໍຊ່ຳບ້ານຊ່ຳເມືອງຢູ່ແລ້ວຫວາ. ໂອ້ຍ ໃຈໝູ່ລູກຂ້ອຍກໍຊ່ຳບ້ານຊ່ຳເມືອງ ຂ້ອຍແຮ່ງຫຼາຍໝູ່ ຂ້ອຍຢາກເວົ້າ ຂ້ອຍຢາກກ້າຫັ້ນເຫັນໜ້າມາເຈົ້າອີກ ຂ້ອຍຫັ້ນອາຍແລ້ວ. ໂອ້ຍ ຂ້ອຍເວົ້າຊື່ ອາຍຫຍັງເນາະ. ອາຍແລ້ວ ໂຕເຖົ້າຂະໜາດນີ້ນະ. ເປັນໄດຄືວ່າອາຍ? ອາຍແລ້ວ ໂຕບໍ່ມີຫຍັງເນາະ. ເອີຍ ມີເຮົາກໍຫາໄປເນາະ. ເຫັນຕາເວັນເຫັນດາວຢູ່ ໂອ້ຍ ມັນບໍ່ຢາກຫັ້ນ. ເຫັນຮອດດາວຮອດເດືອນຕິບໍ່? ໂດຍ ໂດຍ. ເນາະ ສ່ອງເຫັນຮອດດາວຮອດເດືອນຕິ. ໂອ້ຍ ຈົນກົ້ມໜ້າໄປເຫັນໝູ່ໃນບ້ານນີ້ກໍອາຍໝູ່ຫັ້ນ. ໂອ້ຍເນາະ. ອາຍເຂົາ ເຫັນວ່າລະລັບລະລໍຫັ້ນ ລະອາຍເຂົາລູກເອີຍ ອາຍຸ 50 ແລ້ວ. ມາເວົ້າຊື່ອາຍ. ບໍ່ເປັນຫຍັງດອກ ກະຫາໄປແລ້ວເຮົາກະເນາະ ບາງເທື່ອໄດ້ໃໝ່ກໍມີ. ເຂົາວ່າເອົາຫຍັງຫັ້ນເດ້ ຊິເອົາຊາວນວນ ໂອ້ຍ ຂ້ອຍວ່າຊ່ຳລູກຂ້ອຍແລ້ວ ຢ່າແລ້ວ. ແມ່ນຫຍັງນະ ມີຄົນເວົ້າບໍ່? ໂດຍ. ເພິ່ນຖາມຊາວນວນເອງ. ບໍ່ໄດ້ກໍຢ່າແຫຼະ ອັນນີ້ລູກຫຼານເອງນີ້ຊ່ຳນ້ອງຕົວເອງແລ້ວ. ລາວໄດ້ຫຍັງກໍລາວແບ່ງໃຫ້ຂ້ອຍ ຂ້ອຍໄດ້ຫຍັງຂ້ອຍຫາກິນ ຂ້ອຍກໍແບ່ງໃຫ້ລາວ ຢ່າ. ຊາວບ້ານເພິ່ນແຊວໃສ່ກັນບໍ່? ໂດຍ ໂດຍ. ຊາວນວນແມ່ນຂ້ອຍເວົ້າເອົາຮະ ຂ້ອຍວ່າບໍ່ ເພິ່ນມາຫຍອກເນາະ. ບໍ່ໄດ້ຫຍອກແລ້ວ ເຂົາໃຫ້ເອົາອີ່ຫຼີ. ເອີ ນວນຄິດວ່າໄດ້ຊະ. ອີນວນນີ້ ໄດ້ເມຍເພິ່ນກໍມີ. ມີຫາກະປະກັນນະເນາະ. ຂ້ອຍຍາວ ຂ້ອຍບໍ່ເອົາເລີຍ. ເອົາຢູ່ໃກ້ກັນນັ້ນແຫຼະ ຮັກແພງກັນແບບເປັນລູກເປັນຫຼານນັ້ນແຫຼະເນາະ. ແບ່ງໃຫ້ລູກ. ບາງທີເຂົາບໍ່ຢາກນອນນຳແມ່ ເຂົາກໍນອນນຳເຮືອນຂ້ອຍ. ເຮີ້ຍ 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 ໂອ້ຍເນາະ. ເຂົາວ່າອາຍ ພໍ່ເຖົ້າເອີຍ ຂຶ້ນນອນໃນເດີ ໃນເຮືອນເຈົ້ານອນ ເຂົາວ່າລູກກໍບໍ່ຕິ ຢ້ານນ້ຳໝອກຕົກໃສ່ເດີ. ເຂົາກໍຂຶ້ນນອນສອງຄືນສາມຄືນນະ. ງາມແລ້ວ ບາດນີ້ເຮືອນກໍໄດ້ ມີແຕ່ເພິ່ນເຮັດເພິ່ນສ້າງໃຫ້ແລ້ວ ແລ້ວກໍຮັກສາເອົາເນາະ. ສົມຮັກສາເອົາແລ້ວ. ພໍ່ແມ່ເຮົາກໍຫາຊ່ຳນີ້ກໍບໍ່ໄດ້ແລ້ວລູກ. ໂອ້ຍ ບໍ່ໄດ້ເບິດໜ້ອຍໄດ໋ນີ້ເນາະ. ໂອ້ຍ ຫຼາຍເຕີບໄດ໋ ພີ່ນ້ອງເອີຍ. ຮະ ລະວັງເດີ ຂ້ອຍຂຶ້ນກີ້ຍັງເຕັງລົງເລງລົງເລງຢູ່. ບໍ່ໄດ້ຕີງເນາະ. ຕີງແລ້ວເຫຼັກຕະປູມັນ ເພາະວ່າບໍ່ ເຮົາໃສ່ຄັນໄດພຸ້ນ ມັນຈັ່ງຊິຄຶງກັນໄດ້ບາດນີ້. ຄັນໄດ ເຮົາໃສ່ຄັນໄດມັນຄຶງກັນບາດນີ້. ຄັນໄດເຂົາຊິສັ່ງເອົາ ຫຼືວ່າໃຫ້ເຮັດເອງ? ຮະ ນີ້ເດ້ ຄັນໄດ ໄມ້ຄັນໄດເດ້ເອື້ອຍ. ໄມ້ຄັນໄດເພິ່ນກໍກາຍຂຶ້ນແລ້ວສອງແມ່ຫາ. ໄມ້ຄັນໄດວ່າຊັ້ນກໍສັ່ງມາໄດ້ເດ້. ເພິ່ນຊິເຮັດຄັນໄດເປຂຶ້ນນັ້ນເດ້ ຄັນໄດ ຄັນໄດນີ້ເຮົານີ້ມວຍຄັນໄດໄວ້ຊີ້ໄດ໋. ເຂົ້າໃຈແລ້ວ. ອາຍກໍອາຍ. ພຸ້ນ ຢືນຢູ່ພຸ້ນ ພີ່ນ້ອງເອີຍ ງາມໆເນາະ. ງາມ. ໂຕ ຫຼາຍແບບຢູ່ພີ່ນ້ອງເອີຍ. ລູກຕິ່ງກໍແບບວ່າ ແບບນີ້ກໍງາມນະ ລູກຕິ່ງວ່າຊີ້ກະ. ງາມຄືກັນ. ລູກຕິ່ງກັບໂຕເຂົາຊຽນນະ ກໍມັນກໍອີກແບບໜຶ່ງ. ກວ່າຢູ່ດອກໄມ້ກົມເຮົາອະ ເຮັດລູກຕິ່ງນະເນາະ. ໄມ້ເຊັນ ໄມ້ໂຕນີ້ມັນກໍງາມຢູ່ ທົນທານຢູ່ ມັນທົນໄດ໋. ໂດຍ. ມັນກໍມາດຕະຖານຢູ່ເນາະ. ມັນກໍເບິດນຳໄມ້ 48 ນີ້ແຫຼະເນາະ. ກໍງາມໄປອີກໝວດໜຶ່ງ ພີ່ນ້ອງເອີຍເນາະ. ບັດມຸງແລ້ວນີ້ ໂອ້ຍ ແຮງຄັກແລ້ວນີ້. ສ່ຳແລ້ວພຸ້ນແຫຼະ ບັດມຸງແລ້ວແຫຼະເນາະ. ກາຍວ່າແລ້ວລູກ. ຄັກແລ້ວ ຄັກແລ້ວ ງາມໆ ພີ່ນ້ອງ. ແລ້ວເນາະ ອາການເຈາະ ເອົາເລີຍເຈາະ ອາການວົງປະຕູອັນນັ້ນ. ຮະ ໃສ່ວົງປະຕູໃຫ້ມີກຸນແຈສັ່ງຄັກ. ເພິ່ນຍັງຊິຕັ້ງຢູ່ ເພິ່ນກໍຊິຕັ້ງແບບນັ້ນແຫຼະ. ລາວວ່າ ໂອ້ຍ ພໍ່ເຖົ້າ ຄົນເຮົາມີນີ້ບອດປະ ບອດໄປໄດ້. ທຳມະດາແຫຼະເນາະ. ມັນຍັງບໍ່ທັນແລ້ວເດ້. ໂດຍ ຍັງເຊັດໃຫ້ຢູ່ ປະຕູກໍຍັງ ໄປຫາເຮັດງານເຮັດການກໍມີເດ້. ນີ້ຍັງຊິເຮັດປະຕູໃຫ້ຢູ່. ອັນນີ້ເພິ່ນຍັງບໍ່ທັນໄດ້ຕັ້ງເດ້. ໂດຍ ເພາະວ່າມັນໄດ້ຂັ້ນຫ້ອງອີກເດ້ ຂັ້ນສອງຫ້ອງພຸ້ນເດ້ຫາ. ຫຼືວ່າໃຊ້ປະຕູດຽວແລ້ວເຮັດໂລ່ງເລີຍບໍ່? ເອົາຊັ້ນບໍ່? ໄດ້ກໍໄດ້ໝົດ. ແບບວ່າເຮົາເຮັດປະຕູດຽວແລ້ວເຮັດສອງຫ້ອງໂລ່ງລວມກັນເລີຍຊີ້ນະ. ເຂົ້າໃຈ ເຂົ້າໃຈ. ເອົາແບບຊັ້ນກໍໄດ້. ແຕ່ວ່າຟັງເບິ່ງກ່ອນ ຄັນວ່າຜູ້ໃຫຍ່ເພິ່ນບອກມາ ກໍບໍ່ແຊນຊິໂທບອກທາງຊ່າງເພິ່ນວ່າ ເອົາປະຕູດຽວແລ້ວກໍເຮັດໂລ່ງ ເຮັດຫ້ອງໂລ່ງເລີຍກໍໄດ້ເນາະ. ຊັ້ນກໍໄດ້ຄືກັນ ແມ່ນບໍ່ລະ? ເພາະສົມມຸດວ່າເຮົາໃສ່ປະຕູໜຶ່ງແມ່ນບໍ່ ເຮົາເຮັດຫ້ອງໂລ່ງກັນເລີຍກະ ມັນກະຊິເປັນຫຍັງເນາະ. ມັນກະກວ້າງເນາະ ມັນແຮງກວ້າງໄດ໋ເນາະ. ຊັ້ນກະ ຄັນຟັງເບິ່ງ ຄັນວ່າຕາມຜູ້ໃຫຍ່ເພິ່ນສັ່ງມາຄືກັນແຫຼະ ບໍ່ແຊນກະບໍ່ໄດ້ເຮັດຕາມໃຈເຈົ້າຂອງເນາະ ເພິ່ນບອກແນວໃດກະເຮັດແນວນັ້ນ. ເອົາ ເຫັນນ້ຳເຮຍແລ້ວບັດນີ້. ເຫັນບໍ່ລູກ ນ້ຳ ງາມແລ້ວ ງາມແລ້ວ ພີ່ນ້ອງເອີຍ ຕິດຕາມເບິ່ງບັດຊິສຳເລັດພຸ້ນແຫຼະເນາະ. ເຮົາກິນເຂົ້າກັນຍັງມື້ນີ້? ກິນພຸ້ນ ອອກໄປກິນຢູ່ພຸ້ນ ນຳຫຼານຢູ່ນອກ. ບໍ່ໄດ້ ກໍບໍ່ໄດ້ຄ່ອຍໄປທາງໃດເລີຍຊ່ວງນີ້ເນາະ. ກໍບໍ່ຕິແລ້ວເນາະ ເພາະແລ້ວຊ່ວງເພິ່ນມາເຮັດເຮືອນເຮັດຊານເນາະ ເຈົ້າຂອງເຮືອນບໍ່ຢູ່ ເພິ່ນກໍບໍ່ຄັກຄືກັນແຫຼະເນາະ ຜູ້ມາເຮັດກໍໄດ້. ເຮົາກໍເບິ່ງນຳເພິ່ນກ່ອນ ບັດແລ້ວວຽກແລ້ວງານນຳເຮືອນນຳຊານແລ້ວ ເຮົາຈັ່ງໄປເນາະ ໄປທາງໃດກະ ໄປຫາແຖວນີ້ ໃກ້ໆນີ້ເນາະ ຂຸດກົບຂຸດຂຽດໄປຫັ້ນແຫຼະເນາະ. ອັນນີ້ເດີ ພໍ່ນີ້ ບໍ່ດື້ເດີ ເດີ ບໍ່ດື້ເດີ. ໄດ້ບໍ່ໄດ້ລອງເບິ່ງ. ເປັນບ່າວມັນຂຶ້ນຢູ່ບໍ່ລະ ບ່າວນັ້ນ? ເອີ ໄປລູກ ໄປຜູ້ ບໍ່ງ່າຍ ບໍ່ໄດ້ໄປຫາຂຸດຂຽດບໍ່? ເອີ ສະປາກັບນ້າບ່າວ. ເອີ ສະປາຢູ່ໃສ? ຢູ່ຫ້ວຍພຸ້ນບໍ່? ຈັກພໍ່ເຖົ້າກໍຈັກຊິໄປ ມື້ນີ້ຈັກບໍ່ ມັນໜາວເນາະ. ເອີຍ ລະວັງເດ້ ເອີຍ ຢ່າຄິດສັ້ນເດ້ ຢ່າຄິດສັ້ນເດ້. ລົງບໍ່ໄດ້ບໍ່? ໂຍ ນອນຢູ່ວ່າຈະໂດດເຮືອນນັ້ນເນາະ. ເອີ ບໍ່ ຂ້ອຍຢາກໃຫ້ເພິ່ນເຮັດຄັນໄດໄວໆຢູ່ນີ້ ພໍໄດ້ຂຶ້ນສະບາຍນີ້. ເອີ ນ້ຳ ຢ້ານມັນພິກຫັ້ນໄມ້ຫັ້ນ ເພາະຄັນໄດເພິ່ນຍັງຢາກເຮັດຈໍ້ຢູ່ ແຕ່ວ່າເຮັດກວ້າງກວ່ານີ້ກໍຊິໄຄຢູ່ ແຕ່ວ່າເຮົາກໍມາບໍ່ທັນເພິ່ນເຮັດກ່ອນເດ້. ທີ່ຈິງແລ້ວເອົາອອກກວ້າງກວ່ານີ້ເນາະ ໃຫ້ມັນໄດ້ແມັດໜຶ່ງຊະ. ອັນນີ້ມັນ 51 ຈັກບໍ່? ນີ້ບໍ່ຮອດຕ້ອງແມັດ. ເອີ ບໍ່ຮອດໄດ໋ ປະມານ 80 ນີ້ບໍ່ຈັກ. 70. 70 ບໍ່? ເອີ ເອີ ແທ້ຈິງແລ້ວນະ ໄມ້ມັນຍັງເຫຼືອຍາວຢູ່ ແຕ່ວ່າເພິ່ນບໍ່ອອກຍາວໃຫ້ເຮົາ. ແຕ່ກໍບໍ່ເປັນຫຍັງດອກເນາະ ມັນກໍໄດ້ຢູ່ ໝາຍເຖິງວ່າເພິ່ນບໍ່ໄດ້ຖາມບ່າວແສນເດ້ ຕອນເພິ່ນເຮັດນັ້ນກໍໄດ້ ເພາະວ່ານັ້ນກໍຊິໃຫ້ເພິ່ນອອກແມັດປະມານ 80 ນະເນາະ. ນີ້ກໍຈະວ່າຮອດຢູ່ຈັກ 80 ນີ້ ມັນກະບໍ່ ເຮົາເບິ່ງໃນກ້ອງຊິ ມັນກະຄືນັ້ນຢູ່ ແຕ່ວ່າມັນກະກວ້າງເຕີບຢູ່ນີ້ ເພາະໄມ້ແມ່ມັນນີ້ ເພິ່ນຊິເອົາໃສ່ນີ້ ນີ້ຂຶ້ນໄປນີ້ເລີຍນີ້. ເພາະວ່າແມ່ຄັນໄດເພິ່ນຊິເອົາໃສ່ຕົວນີ້ເລີຍເນາະ ຄ້ຳຕຶກຕົວນີ້ເລີຍນີ້ ຄ້ຳຕຶກຕົວນີ້ເລີຍນີ້. ຊິກັບຜາກັບອັນນັ້ນເລີຍ ກັບເສົາເລີຍນະ. ທາງຂຶ້ນກໍຊ່ຳນີ້ແຫຼະຕິ. ແມ່ນ. ຄັກຢູ່ພີ່ນ້ອງເອີຍ ໄດ້ເລື່ອງແລ້ວ ໄດ້ເລື່ອງແລ້ວ. ຕາລ່າງກໍໂລ່ງຄັກຊ່ຳເນາະ ວິດຫົວເລີຍ ແບບບໍ່ຕ້ອງຢ້ານວ່າຕຳຫົວຕຳຫຍັງເລີຍ. ໃຫ້ກະບັກຈອຍໃຫຍ່ຈະນະ ຫາເງິນກະໃຫ້ກໍໃຊ້ ຫາດຸນລັອກເນາະ. ນີ້ ວ່າເຮົາລອດຕາລ່າງມາກໍແບບ ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ເຖິງເດ້ນີ້ ຍັງບໍ່ໄກຫຼາຍໜຶ່ງພຸ້ນ. ເອົາ ຍື່ໄວ້ບໍ່ເຖິງເດ້ ຕົວນີ້ກໍຍື່ເກືອບ ຕົວນີ້ເຖິງຢູ່ຕົວນີ້ເນາະ ຄືມັນນີ້ ໄອ້ຂ້າງມັນນີ້. ຄັກແລ້ວ ຄັກແລ້ວ. ເອົາ ປະມານສ່ຳນັ້ນແຫຼະພີ່ນ້ອງເອີຍ ທາງເຮົາກໍຈະຂໍຈົບຄລິບຊະກ່ອນ. ມື້ນີ້ກໍເຂົ້າມາອັບເດດເບິ່ງເຮືອນເບິ່ງຊານເນາະ. ນີ້ກໍຈະເປັນໄມ້ຄັນໄດພີ່ນ້ອງເອີຍ ໄມ້ຄັນໄດແບບເພິ່ນອັນນັ້ນແຫຼະນີ້ ໄມ້ແມ່ຄັນໄດແດ່ ແລ້ວກໍກັບໂຕຄັນໄດເລີຍ ຢູ່ໃນນີ້ ຢູ່ອັນດຽວກັນເລີຍ. ງາມໆເນາະ. ເອົາ ສຳລັບຄລິບນີ້ກໍຈະຂໍລຳລາພໍ່ແມ່ພີ່ນ້ອງໄປກ່ອນເດີພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ຕິດຕາມເບິ່ງເຮືອນຊານຂອງທາງສາວນວນເນາະ ຊິແລ້ວມື້ໃດກະຕິດຕາມເບິ່ງພີ່ນ້ອງ. ມື້ນີ້ທາງຊ່າງເພິ່ນກໍຄືຊິໄດ້ໂຈະຊະກ່ອນແຫຼະພີ່ນ້ອງເອີຍເນາະ. ເອົາ ລຳລາໄປກ່ອນເດີພີ່ນ້ອງເດີ ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ.